ສະບາຍດີ ຢູ່ກັບຊ່ອງນ້ອງແພດສາວລາວ. ຄລິບນີ້ນ້ອງແພດຊິເດີນທາງເຂົ້າກຸງເທບ. ດຽວເຮົາຊິພານ້ອງໄໝໄປກິນເຂົ້າ ແລ້ວເຮົາກໍຊິໄປຄິວລົດຕູ້ ໄປຕໍ່ລົດຢູ່ອຸດອນ ແລ້ວເຮົາກໍບິນໄປກຸງເທບ. ໄປຕິດຕາມກັບນ້ອງແພເລີຍ ເດີນທາງໄປກຸງເທບຄົນດຽວ. ກ່ອນອອກເດີນທາງ ເຮົາມາແວະກິນເຂົ້ານີ້ 69 ບາດ ກິນໄດ້ທຸກຢ່າງ. ຂອງນ້ອງໄໝເພິ່ນຈະເປັນລວມ ແລ້ວກະຜັດຫອຍ, ຂອງນ້ອງແພກະຊິລວມ ແລ້ວດຽວເຮົາກະຊິກິນກ໋ວຍຕຽວຕໍ່ ເພາະວ່າເຂົາເຈົ້າມີທຸກຢ່າງ ສົ້ມຕຳ ແລ້ວກະກ໋ວຍຕຽວໃຫ້ນີ້. 69 ບາດ ອາຫານບໍ່ໄດ້ຫຼາຍ ຢູ່ບຶງການ. ຕອນນ້ອງແພຢູ່ ນ້ອງແພກະກິນປະຈຳຮ້ານນີ້. ມາ ດຽວເຮົາກິນເຂົ້າແລ້ວເຮົາຊິອອກເດີນທາງ ຂຶ້ນລົດອຸດອນ ໄປບິນກຸງເທບ. ພໍດີກິນເຂົ້າແລ້ວມາຄິວລົດຕູ້ ລົດເພິ່ນກຳລັງອອກເລີຍ ນ້ອງແພກໍເລີຍໄດ້ຂຶ້ນລົດໄປອຸດອນ. ຝົນຕົກແຕ່ບຶງການມາຮອດອຸດອນ ຕອນນີ້ເຮົາກໍເລີ່ມເຂົ້າອຸດອນ ແຕ່ວ່າຝົນຍັງແຮງຢູ່ນະ ແຮງໆ ຝົນຕົກຕະຫຼອດທາງເລີຍ. ຕອນນີ້ນ້ອງແພກໍມາຮອດອຸດອນລະ. ອັນນີ້ເຊັນທຣັນອຸດອນ ເຮົາຊິຕໍ່ແທັກຊີໄປສະໜາມບິນ. ຝົນຕົກຕະຫຼອດທາງຕັ້ງແຕ່ບຶງການມາ ຝົນຕົກ. ຄົນລາວບໍ່ຫຼາຍເດ້ ເຂົາເຈົ້າມາທ່ຽວເຊັນທຣັນ. ຕອນນີ້ເຮົາໄດ້ຕໍ່ແທັກຊີແລ້ວ ເຮົາຈະໄປສະໜາມບິນ. ຝົນຕົກຕະຫຼອດທາງ. ຕອນນີ້ເຮົາມາເຖິງສະໜາມບິນແລ້ວ. ໂອ້ ມາກ່ອນເວລາ 2 ຊົ່ວໂມງ. ນີ້ ເຮົາຈະບິນແອເອເຊຍວັນນີ້. ດຽວເຮົາຈະໄປເຂົ້າກິນອາຫານກ່ອນ. ຕອນນີ້ເຮົາສັ່ງອາຫານແລ້ວ ເຮົາລໍອາຫານ ແລ້ວກໍປະມານອີກ 2 ຊົ່ວໂມງ ເຮົາກໍຂຶ້ນເຄື່ອງບິນແລ້ວ. ຮ້ານນີ້ນ້ອງແພມາປະຈຳ ມາອຸດອນ ມາບິນຕອນໃດມາຕະຫຼອດ. ອັນນີ້ຂອງເຮົາ ບໍ່ມີຫຍັງເດນີ້ ມີແຕ່ເຂົ້າປຽກກັບອັນເຂົ້າປຸ້ນເນາະ ເສື້ອຜ້າບໍ່ມີ. ອັນນີ້ເຄື່ອງສຳອາງ. ນີ້ອາຫານເຮົາມາແລ້ວ ໜ້າກິນມາກເລີຍ ແລ້ວກໍມີນ້ຳພ້ອມ. ອີກ 2 ຊົ່ວໂມງເຮົາກໍຈະເດີນທາງແລ້ວ. ໜາວເນາະ ເຮົາຕ້ອງໄດ້ໃສ່ຄຸມຜ້າ. ເຂົາກຳລັງເປີດໃຫ້ເຊັກຕົວແລ້ວ. ດຽວເຮົາກໍຊິໄປເອົາຕົວ ແລ້ວກໍຂຶ້ນຊັ້ນສອງ. ຕອນນີ້ເຮົາກໍໄດ້ຕົວແລ້ວ ເຮົາຊິໄປປະຕູ 5 ຍັງບໍ່ມີຄົນເລີຍ. ຕອນນີ້ກໍບ່າຍ 3 ບ່າຍ 3 ເຄິ່ງລະ. ດຽວອີກຊົ່ວໂມງໜຶ່ງເຮົາກໍໄດ້ອອກລະ. ນີ້ກະເປົາເຮົາ ຍັງບໍ່ມີຄົນເລີຍ. ເຂົາກຳລັງຮ້ອງຂຶ້ນເຄື່ອງແລ້ວນີ້. ດຽວເຮົາຊິຂຶ້ນເຄື່ອງລະ. ຕ ອນນີ້ເຮົາກໍຂຶ້ນເຄື່ອງແລ້ວ ແຕ່ວ່າຝົນຕົກ ຝົນແຮງໆເລີຍ. ຕອນນີ້ນ້ອງແພກໍເຖິງກຸງເທບແລ້ວ ສະໜາມບິນກຸງເທບ ແລ້ວເຮົາກໍຊິໄປຕໍ່ລົດເຂົ້າທີ່ພັກອີກ. ໂອ້ ເຈີຝົນ ຕັ້ງແຕ່ນັ່ງລົດມາບຶງການ ບຶງການມາອຸດອນກໍຝົນ ແລະຕອນຂຶ້ນເຄື່ອງກໍຝົນຕົກອີກ. ຕອນນີ້ນ້ອງແພກະໄດ້ອອກຈາກສະໜາມບິນແລ້ວ ເຮົາກໍຊິໄປທີ່ພັກເຮົາ. ຝົນຕົກ ແຕ່ວ່າກຸງເທບຝົນບໍ່ຕົກເນາະ ບຶງການມາອຸດອນຝົນຕົກ. ໜ້າຈະທຸ່ມໜຶ່ງພຸ້ນແຫຼະ ຮອດບ້ານ ຮອດທີ່ພັກເຮົາ. ວ້າ ແທັກຊີບັກຫຼາຍໆເລີຍ ແລ້ວກໍລົດທົວ. ສອງຝັ່ງມີແທັກຊີ. ນີ້ຈະເປັນລາງລົດໄຟ. ນ້ອງແພມາເຖິງນ້ອງມີຕັງແມວສົ້ມແລ້ວ. ມີຕັງ ໂອ້ຍ ແມ່ກັບລາວໄປຕັ້ງຫຼາຍມື້ບໍ ອີຫຼ້າໄຫ້ເລີຍ. ດຽວນ້ອງແພຊິຖ່າຍຄລິບໃນກຸງເທບໃຫ້ນ້ອງຮັບຊົມເນາະ. ນ້ອງແພເດີນທາງທັງຝົນຕົກໝົດມື້ເລີຍມື້ນີ້. ມີຕັງ ບາຍບາຍ.